ກາຍນີ້ແດ່ພີ່ນ້ອງ. ປີ້ງໄກ່ລາດ. ທັກທາຍສະບາຍດີພີ່ນ້ອງ FC ເບິດສູ່ຄູ່ສູ່ຄົນ. ນີ້ບ່າວມຸກຊິມາຫຼົກຂົນໄກ່ນີ້ ແຕ່ງເຄື່ອງນັ້ນພີ່ນ້ອງເອີຍ. ບ່າວມຸກເຈັບຫູບໍ່ເຊົາເລີຍ ເຮັດແກ້ເນາະພີ່ນ້ອງເນາະ. ດຽວຊິແກ້ ອັນຫຍັງວະ ເພິ່ນຢາກກິນໄກ່ພີ່ນ້ອງ ເຈົ້າທີ່ເຈົ້າທາງເພິ່ນ. ມີນ້ຳຫວອກນ້ຳຫວານ ແລ້ວກະມີຫຍັງ ມີເຫຼົ້າຮອກເຫຼົ້າໄຫພ້ອມໄດ໋ພີ່ນ້ອງເອີຍ. ດຽວບ່າວມຸກຊິມາຫຼົກຂົນໄກ່ກະກຽມຕົ້ມໄວ້ໃຫ້ພໍ່ໃຫຍ່ເພິ່ນເຮັດອື່ນໃສ່ໃຫ້ມື້ອື່ນເນາະພີ່ນ້ອງເນາະ. ອັນນີ້ກະເປັນແບບອີ່ຫຍັງວະ ຄວາມເຊື່ອພີ່ນ້ອງເອີຍ ຄວາມເຊື່ອຂອງຄົນລາວເຮົາພີ່ນ້ອງ ສາສະໜາພຸດເຮົາເນາະພີ່ນ້ອງເນາະ. ເອົາ ພີ່ນ້ອງ ດຽວບ່າວມຸກຊິມາຫຼົກຂົນໄກ່ເລີຍພີ່ນ້ອງ. ດຽວຄົວແລ້ວກໍຊິຕົ້ມໄວ້ເນາະພີ່ນ້ອງເນາະ ຕົ້ມໄວ້ມື້ອື່ນຊິໄດ້ໃຫ້ພໍ່ໃຫຍ່ເພິ່ນເອີ້ນໃສ່ແຕ່ເຊົ້າພີ່ນ້ອງເອີຍ. ອ່ະ ດຽວຕິດຕາມໄປນຳກັນວ່າມັນມີຫຍັງແດ່ເນາະພີ່ນ້ອງເນາະ. ການເອີ້ນໃສ່ໃນຄັ້ງນີ້ ພວກບ່າວມຸກນີ້ຫູບໍ່ໄດ້ຍິນສອງສາມທິດແລ້ວພີ່ນ້ອງ ເບິ່ງນີ້ ອິ້ງໆຢູ່ພີ່ນ້ອງເອີຍ. ອ່ະ ດຽວບ່າວມຸກນັ້ນກ່ອນພີ່ນ້ອງ ຫຼົກຂົນໄກ່ກ່ອນເດີພີ່ນ້ອງ. ຫຼົກແລ້ວກໍຕົ້ມໄວ້ເນາະພີ່ນ້ອງເນາະ. ໄກ່ບໍ່ໄດ້ໃຫຍ່ດອກ ໄກ່ຄູ່ໂອກ. ໄກ່ຄູ່ໂຈນ. ເຮັດໄດ້ກໍບໍ່ເຊົາພີ່ນ້ອງ ຕ້ອງໄດ້ ມັນກໍແກະເຮັດໃຫ້ເພິ່ນກິນສອງເທື່ອນະ ປີກາຍນີ້ແດ່ພີ່ນ້ອງ. ປີນີ້ໜັກຂຶ້ນເປັນເດືອນລະ ຍັງບໍ່ເຊົາ. ເຮັດໄປພີ່ນ້ອງ ເທື່ອມັນເຊົາເນາະ ມັນຢູ່ຍາກພີ່ນ້ອງເອີຍ ມັນອຶ້ງ ມັນຢູ່ບໍ່ໄດ້ເລີຍ ມັນບໍ່ໄດ້ຍິນເລີຍນະ ເວົ້າຫຍັງກະ ໃຫ້ມັນໄດ້ຍິນແຄ່ນີ້ ມັນພໍໄດ້ຟັງໝູ່ຄູ່ເວົ້າ ນີ້ບໍ່ໄດ້ຍິນເລີຍເນາະ ໄດ້ຍິນແຕ່ເບື້ອງດຽວ. ຕົ້ມຊົ່ວແລ້ວສະບາຍພີ່ນ້ອງເອີຍ ໃຫຍ່ເຕີບເນາະ. ໄກ່ຄູ່ໂອກພີ່ນ້ອງ ໄກ່ຄູ່ໂຈດ ໄກ່ຄູ່ແດງ. ແລ້ວພີ່ນ້ອງ ແລ້ວ ແລ້ວ. ແລ້ວຮຽບຮ້ອຍ. ພີ່ນ້ອງ ຕາຍ. ໂອ້ໂຫ. ດຽວເຮົາມາໃຫ້ເບິ່ງເຄື່ອງພີ່ນ້ອງເອີຍ ເຮັດມື້ອື່ນນີ້ ມີເຂົ້າໝາກກອກຢາເນາະພີ່ນ້ອງ ແລ້ວກະທູບທຽນດອກໄມ້ ແລ້ວກະນ້ຳສົ້ມນ້ຳຫວານພີ່ນ້ອງເອີຍ. ໂອ້ ຄົບເລີຍ ທູບທຽນ ເຂົ້າໝາກກອກຢາ ນ້ຳສົ້ມນ້ຳຫວານນະພີ່ນ້ອງ. ຍັງບໍ່ເບິດເດ້ພີ່ນ້ອງ ຍັງມີອີກໄດ໋ນີ້ ຂາດບໍ່ໄດ້ ເຫຼົ້າຂາວພີ່ນ້ອງເອີຍ. ຍັງອີກເດ້ເຫຼົ້າຂາວນີ້ ຍັງມີເຫຼົ້າໄຫອີກເດ້ ເປັນເຫຼົ້າໄຫອີກເນາະ. ນີ້ ເຫຼົ້າໄຫສອງໄຫ ແລ້ວໄກ່ຕົວໜຶ່ງເນາະພີ່ນ້ອງເນາະ. ທີ່ກຳ ເອົາ ເຮັດໃຫ້ມັນດີມັນເຊົາກ່ອນພີ່ນ້ອງເນາະ ພີ່ນ້ອງເນາະ. ຢູ່ຍາກແທ້ ມັນບໍ່ດີບໍ່ເຊົານະ. ເອົາໄປກິນພີ່ນ້ອງເອີຍ. ເອົາ ດຽວໄປຄົວໄກ່ກ່ອນພີ່ນ້ອງເອີຍ. ນີ້ເຄື່ອງທີ່ເຮັດມື້ອື່ນ ຂາດບໍ່ໄດ້ ເຫຼົ້າຂາວ ເຫຼົ້າໄຫ ອັນນີ້ ນ້ຳສົ້ມນ້ຳຫວານ ຄົບແລ້ວບໍ່ວະ? ໃສ່ຫູທຳມະດາພີ່ນ້ອງ. ໂອ້ ໄກ່ມັນແທ້ຍາມນີ້ເນາະ. ປີ້ງ ປີ້ງ ພີ່ນ້ອງກຳລັງປີ້ງ ຈວດເລີຍ. ຍັງບໍ່ໄດ້ກິນເຂົ້າແລງເດີມື້ນີ້. ຕົ້ມເນາະພີ່ນ້ອງເນາະ ຕົ້ມໄວ້ມື້ອື່ນ ປີ້ງ. ປີ້ງໄກ່ຕອນແລງ. ຈວດ ຈວດນະ. ກຳລັງຈະສຸກ ກຳລັງຈະສຸກ. ມັນຄັກພີ່ນ້ອງເອີຍ. ປີ້ງໄກ່ລາດ. ວດ ຈວດ. ໜໍ່ຕົ້ມ. ອ່ະ ມັນໃກ້ຊິສຸກ ຈະໃຫ້ພີ່ນ້ອງເບິ່ງອີກ ພີ່ນ້ອງເອີຍ ເບິ່ງ ປີນໃຫ້ເບິ່ງກ່ອນນະ ເປັນແນວໃດລະ. ອ້າໂທ້ ແຮມຫ້ອຍ ອີກຈັກໜ້ອຍ ອີກຈັກໜ້ອຍ ພີ່ນ້ອງເອີຍ. ຄາງເບົາໆ ມັນຈັ່ງຄັກ ຄາງໄກ່ ປີ້ງໄກ່ມັນຈັ່ງສຸກຄັກ. ໄກ່ລາດ ໂອ້ ມີຕູ້ມີຫຍັງອີກແລ້ວ ຍາວແທ້ເຮົານີ້ມັນ. ຈຸຍ ຈຸປຣະປຣສາລາຈາຍ. ປີ້ງໄກ່ລາດບ້ານເຮົາແຊບສຸດເຈັກແລ້ວ. ວ້າຍ ສຸກແລ້ວພີ່ນ້ອງ ສຸກແລ້ວບາດນີ້ ປີ້ງໄກ່ລາດທຳມະຊາດບ້ານເຮົາ ຄັກໆໆໆໆ ເບິ່ງ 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 ຕົ້ມ ກຳລັງຕົ້ມໂຕນີ້ພີ່ນ້ອງເອີຍ. ອ່ະເນາະພີ່ນ້ອງ ນີ້ກໍສຸກເປັນທີ່ຮຽບຮ້ອຍພີ່ນ້ອງ ໂຕນີ້ກໍເປັນຕາຕົ້ມຊົ່ວເດ້ພີ່ນ້ອງ ຕົ້ມຊົ່ວແລ້ວແຊບແລ້ວນີ້ ຕົ້ມເຮັດໃຫ້ເພິ່ນເນາະພີ່ນ້ອງເນາະ ມີຕັບ ມີໄຕ ມີໄສ້ ມີພຸງຄົບຊຸດນະພີ່ນ້ອງເນາະ. ດຽວຮຽບຮ້ອຍເດີ ໂຕນີ້ເດີ ໄວ້ເພິ່ນ ອີ່ພໍ່ເອີ້ນໃສ່ເພິ່ນໃຫ້ມັນແລ້ວຊະເນາະພີ່ນ້ອງເນາະ ມື້ອື່ນເນາະ. ຕາມຄວາມເຊື່ອພີ່ນ້ອງເອີຍ ບໍ່ມົກກໍບໍ່ຢູ່ດີແນ່ຊ່ວງນີ້ ໄດ້ເປັນເດືອນລະເນາະພີ່ນ້ອງເນາະ ແຕ່ກໍອົດ ບໍ່ໄດ້ເວົ້າໃຫ້ຜູ້ອື່ນຟັງປານໃດພີ່ນ້ອງເອີຍ ບໍ່ມົກກະ ຊ່ວງນີ້ກໍຂໍໂທດຂໍອະໄພທາງ FC ຫຼາຍເດີພີ່ນ້ອງ ທີ່ບໍ່ເຫັນຄລິບບໍ່ມົກເອົາລົງເນາະ ຊ່ວງນີ້ເນາະ ເພາະວ່າມົກບໍ່ສະບາຍພີ່ນ້ອງເອີຍ. ອ່ະ ໄປພີ່ນ້ອງ ໄປກິນເຂົ້ານຳບ່າວມຸກໄປ ປີ້ງໄກ່ບ່າວມຸກກັບພີ່ນ້ອງເອີຍ ໄປ ໄປເບິ່ງເດີພີ່ນ້ອງ. ນີ້ພີ່ນ້ອງເອີຍ ປີ້ງໄກ່ແລ້ວກໍຈ້າມຕັບຈ້າມໄຕມັນພີ່ນ້ອງເອີຍ. ນີ້ ປີ້ງຂາໄກ່ ແລ້ວກໍປົ່ນປາທູໃສ່ຫວາຍເດີພີ່ນ້ອງ ນີ້ນະ ປົ່ນຫວາຍໃສ່ປາທູເດີ. ແຊບໆ ພີ່ນ້ອງເອີຍ. ອ່ະ ບ່າວມຸກກິນເຂົ້າກ່ອນພີ່ນ້ອງເອີຍ. ຂອບໃຈພີ່ນ້ອງ FC ເບິດສູ່ຄູ່ສູ່ຄົນທີ່ເຂົ້າມາຕິດຕາມຊ່ອງບ່າວມຸກບ້ານນາເນາະພີ່ນ້ອງເນາະ. ນີ້ບ່າວມຸກກໍກິນເຂົ້າກ່ອນ ກິນເຂົ້າແລ້ວກໍພັກຜ່ອນຈັກໜ້ອຍ ກໍໄປວຽກຕໍ່ພີ່ນ້ອງເອີຍ 12 ໂມງ ທ່ຽງຄືນເນາະພີ່ນ້ອງເນາະ ບ່າວມຸກກໍຊິໄດ້ໄປວຽກພີ່ນ້ອງເອີຍ. ປົ່ນຫວາຍໃສ່ປາທູພີ່ນ້ອງ. ຈັບຈຳໃຈມັນ ຕາບີ ເອົາ ກິນເຂົ້າກ່ອນເດີພີ່ນ້ອງເດີ. ມາເດີ ມາເດີ ກິນເຂົ້ານຳບ່າວມຸກຮອບເດິກພີ່ນ້ອງເອີຍ. 10 ໂມງກາງຄືນຍັງໄດ້ກິນເຂົ້ານະ ເຂົ້າແລງນະ.